ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ລາຍການຄົ້ນຫາມາເລົ່າ. ທີມງານພວກເຮົາຍັງຢູ່ສະພາແຫ່ງຊາດ ແລະ ສືບຕໍ່ໃນການສຳພາດໃນວາລະຂອງການດຳເນີນກອງປະຊຸມສະໄໝສາມັນໃນເທື່ອນີ້, ໂດຍໄດ້ມີການເຊື້ອເຊີນເອົາປະທານກຳມາທິການທີ່ເຮັດວຽກໃນສະພາແຫ່ງຊາດນີ້ມາສົນທະນາກັນ, ໂດຍສະເພາະແມ່ນຍົກໃຫ້ເຫັນສະພາບທີ່ພົ້ນເດັ່ນຂອງບັນດາກຳມາທິການເຮັດວຽກໃນສະພາ ແລະ ໃຫ້ກຽດໂອ້ລົມກັບທາງລາຍການຂອງພວກເຮົາໃນວັນນີ້ ທ່ານນາງ ທຸມມະລີ ວົງພະຈັນ ປະທານກຳມາທິການຍຸຕິທຳສະພາແຫ່ງຊາດ. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ຂອບໃຈຫຼາຍທີ່ສະຫຼະເວລາມາໃຫ້ພວກເຮົາສຳພາດ. ແນ່ນອນແລ້ວ ເລື່ອງວຽກງານຂອງສະພາແຫ່ງຊາດກໍມີຫຼາຍຂົງເຂດ, ແຕ່ວ່າດຽວນີ້ທ່ານໄດ້ມາຮັບຜິດຊອບເລື່ອງຂົງເຂດຍຸຕິທຳ. ດັ່ງນັ້ນຈຶ່ງຂໍອະນຸຍາດຮຽນຖາມທ່ານວ່າ ໃນໄລຍະທີ່ຜ່ານມາ ໂດຍສະເພາະສະໄໝກ່ອນ, ຜົນງານທີ່ພົ້ນເດັ່ນຂອງກຳມາທິການພວກເຮົານີ້ ເຫັນວ່າມີການເຄື່ອນໄຫວເປັນແນວໃດແດ່ເຈົ້າ? ກຳມາທິການຍຸຕິທຳໃນຖານະເປັນເສນາທິການໃຫ້ແກ່ຄະນະປະຈຳສະພາແຫ່ງຊາດໃນຂົງເຂດວຽກງານຍຸຕິທຳ ໄດ້ເອົາໃຈໃສ່ປະຕິບັດພາລະບົດບາດໜ້າທີ່ເນາະ ຂອງກຳມາທິການດ້ວຍຄວາມຮັບຜິດຊອບສູງ ເປັນຕົ້ນແມ່ນດ້ານນິຕິບັນຍັດ, ເຊິ່ງນັບແຕ່ກອງປະຊຸມສະໄໝສາມັນເທື່ອທີ 7 ເນາະ ມາເຖິງກອງປະຊຸມສະໄໝສາມັນເທື່ອທີ 8 ນີ້ເນາະ ກຳມາທິການພວກຂ້າພະເຈົ້າກໍຖືໄດ້ວ່າໄດ້ເປັນເຈົ້າການໃນການຄົ້ນຄວ້າ ປະກອບຄຳຄິດຄຳເຫັນເນາະ ຕໍ່ການສ້າງ ແລະ ປັບປຸງກົດໝາຍ, ໂດຍສະເພາະແມ່ນຮ່າງກົດໝາຍທີ່ຢູ່ໃນຂອບເຂດຄວາມຮັບຜິດຊອບຂອງກຳມາທິການ ເປັນຕົ້ນແມ່ນກົດໝາຍວ່າດ້ວຍການດຳເນີນຄະດີແພ່ງ, ກົດໝາຍຂອງອົງການໄອຍະການປະຊາຊົນ ແລະ ກົດໝາຍອື່ນເນາະ ເພື່ອວ່ານຳເຂົ້າພິຈາລະນາໃນກອງປະຊຸມສະໄໝເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ນີ້ ແລະ ກໍໄດ້ດຳເນີນເນາະ ການໂຄສະນາເຜີຍແຜ່ກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກສະບັບປີ 2022 ຢູ່ໃນຂອບເຂດທົ່ວປະເທດ, ພ້ອມທັງໄດ້ປະກອບສ່ວນເນາະ ເຂົ້າໃນການຄົ້ນຄວ້າ ປະກອບຄຳຄິດຄຳເຫັນຕໍ່ການປັບປຸງລັດຖະທຳມະນູນສະບັບປີ 2015 ເປັນຕົ້ນແມ່ນດ້ານນິຕິບັນຍັດ, ພວກເຮົາໄດ້ສຳເລັດການຄົ້ນຄວ້າ ແລະ ປະກອບຄຳເຫັນຕໍ່ບັນດາຮ່າງກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງກຳມາທິການ ເປັນຕົ້ນແມ່ນກົດໝາຍວ່າດ້ວຍການດຳເນີນຄະດີແພ່ງ, ກົດໝາຍວ່າດ້ວຍອົງການໄອຍະການປະຊາຊົນ ແລະ ກົດໝາຍອື່ນ ເພື່ອນຳເຂົ້າເນາະ ພິຈາລະນາເນາະ ຢູ່ໃນກອງປະຊຸມໃນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ນີ້. ພ້ອມນີ້ພວກເຮົາຍັງໄດ້ດຳເນີນເນາະ ການໂຄສະນາເຜີຍແຜ່ເນາະ ກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກສະບັບປີ 2022 ນີ້ວ່າຖືວ່າສຳເລັດໃນຂອບເຂດທົ່ວປະເທດ ແລະ ໃນປັດຈຸບັນເນາະ ພວກເຮົາກໍຖືວ່າໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຄົ້ນຄວ້າ ປະກອບຄຳຄິດຄຳເຫັນຕໍ່ການປັບປຸງລັດຖະທຳມະນູນສະບັບປີ 2015. ເຈົ້າ ກໍຖືວ່ານັ້ນເປັນໜ້າວຽກທີ່ກຳມາທິການພວກເຮົາໄດ້ເຮັດມາ ເຈົ້າ. ດ້ານ ເຈົ້າ. ພ້ອມດຽວກັນນີ້ຍັງມີດ້ານໃດຕື່ມອີກທ່ານ? ອັນນັ້ນເປັນດ້ານນິຕິບັນຍັດ. ສຳລັບດ້ານການຕົກລົງບັນຫາສຳຄັນພື້ນຖານຂອງຊາດນັ້ນເນາະ ຖືວ່າກຳມາທິການພວກເຮົາກໍໄດ້ເປັນເຈົ້າການຄົ້ນຄວ້າ ດ້ານການຕົກລົງບັນຫາສຳຄັນພື້ນຖານຂອງປະເທດຊາດເນາະ ກຳມາທິການພວກເຮົາກໍຖືວ່າໄດ້ເປັນເຈົ້າການໃນການຄົ້ນຄວ້າ ກະກຽມເນື້ອໃນຮອບດ້ານໃນຂົງເຂດຍຸຕິທຳ ໃຫ້ແກ່ກອງປະຊຸມສະໄໝສາມັນເທື່ອທີ 7 ແລະ ເທື່ອທີ 8 ເປັນຕົ້ນແມ່ນບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ, ຄຳຊັກຖາມ, ຄຳຖາມເຈາະຈີ້ມ, ບົດສັງລວມຄຳເຫັນ ກໍຄືຮ່າງມະຕິຂອງກອງປະຊຸມສະພາແຫ່ງຊາດຕໍ່ບົດລາຍງານການຈັດຕັ້ງປະຕິບັດການເຄື່ອນໄຫວວຽກງານຂອງອົງການໄອຍະການປະຊາຊົນ ແລະ ສານປະຊາຊົນສູງສຸດ. ພ້ອມນີ້ກໍໄດ້ຄົ້ນຄວ້າ ແລະ ນຳສະເໜີຕໍ່ຄະນະປະຈຳສະພາແຫ່ງຊາດ ເພື່ອພິຈາລະນາການສະເໜີແຕ່ງຕັ້ງຜູ້ພິພາກສາ, ແຕ່ງຕັ້ງປະທານ, ຮອງປະທານສານປະຊາຊົນຂັ້ນທ້ອງຖິ່ນ, ການຍົກຍ້າຍປະທານ ແລະ ຮອງປະທານສານປະຊາຊົນຂັ້ນທ້ອງຖິ່ນ ໄດ້ຈຳນວນທັງໝົດ 42 ທ່ານ. ຜ່ານການຕິດຕາມກວດກາຂອງສະພາແຫ່ງຊາດ ກໍຄືສະພາປະຊາຊົນຂັ້ນທ້ອງຖິ່ນເນາະ ຜ່ານມາພວກເຮົາກໍຍັງເຫັນບາງດ້ານເນາະ ໂດຍສະເພາະແມ່ນສິ່ງທີ່ວ່າຈະຕ້ອງໄດ້ສືບຕໍ່ເອົາໃຈໃສ່ເນາະ ປັບປຸງແກ້ໄຂໃນຂົງເຂດຍຸຕິທຳນີ້ ເປັນຕົ້ນແມ່ນຄວາມຮັບຜິດຊອບການເມືອງເນາະ, ຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳ, ຄວາມຮູ້ຄວາມສາມາດ ແລະ ຄວາມຊຳນານງານຂອງບຸກຄະລາກອນຈຳນວນໜຶ່ງໃນຂົງເຂດຍຸຕິທຳຂອງເຮົານີ້ ກໍຖືວ່າຈະຕ້ອງໄດ້ສືບຕໍ່ເນາະ ບຸກບືນຂຶ້ນຫຼາຍກວ່າເກົ່າ ເພື່ອເຮັດສຳເລັດໜ້າທີ່ການເມືອງທີ່ໄດ້ຮັບມອບໝາຍເນາະ. ດ້ານໜຶ່ງອີກ ວ່າເບິ່ງແລ້ວເນາະ ຄຸນນະພາບເນາະ ຂອງການດຳເນີນຄະດີຕາມຂະບວນການຍຸຕິທຳນີ້ ກໍບໍ່ທັນສູງເທົ່າທີ່ຄວນ, ພາໃຫ້ມີຫາງສຽງສັງຄົມຈົ່ງວ່າ ເປັນຕົ້ນແມ່ນການຈັບຕົວ, ການກັກຕົວ, ການກັກຂັງ ຫຼື ການປ່ອຍຕົວພາງຂອງທາງອົງການສືບສວນສອບສວນ, ການຕິດຕາມກວດກາ ແລະ ການສັ່ງຟ້ອງຜູ້ຖືກຫາຂຶ້ນສານຂອງອົງການໄອຍະການປະຊາຊົນ, ການກວດກາຊັ່ງຊາຕີລາຄາຫຼັກຖານ ແລະ ການພິຈາລະນາຄະດີຂອງສານປະຊາຊົນ, ການປະຕິບັດຄຳຕັດສິນຂອງສານບາງກໍລະນີກໍຍັງບໍ່ທັນຮັບປະກັນຄວາມຮອບດ້ານ, ຄົບຖ້ວນ, ພາວະວິໄສ ແລະ ກະບາງຄັ້ງກໍບໍ່ທັນຖືກຕ້ອງຕາມກົດໝາຍ ແລະ ຄວາມເປັນຈິງເທົ່າທີ່ຄວນ. ພ້ອມກັນນັ້ນ, ການສະໜອງງົບປະມານ, ພາຫະນະ, ອຸປະກອນຮັບໃຊ້ ຫຼືວ່າພື້ນຖານໂຄງລ່າງອັນຈຳເປັນໃຫ້ແກ່ຂົງເຂດວຽກງານດັ່ງກ່າວນີ້ ຖືວ່າກໍຍັງມີຄວາມຈຳກັດຫຼາຍ, ເຮັດໃຫ້ການປະຕິບັດໜ້າທີ່ວຽກງານ ກໍຖືວ່າຍັງມີຫຼາຍດ້ານ ກໍຍັງພົບຄວາມຫຍຸ້ງຍາກ. ເຈົ້າ. ເຈົ້າ ທ່ານຜູ້ຊົມ, ແນ່ນອນ ໃນເວົ້າເລື່ອງວຽກງານຂອງການປະຕິບັດໜ້າທີ່ວຽກງານຂອງກຳມາທິການຍຸຕິທຳພວກເຮົາ ກໍຊິເຫັນໄດ້ວ່າມີຂໍ້ສະດວກ, ຂໍ້ຫຍຸ້ງຍາກແນວໃດ ຢາກໃຫ້ທ່ານຍົກຂຶ້ນມາ, ເພາະວ່າວຽກງານທັງສາມພາລະບົດບາດທີ່ພວກເຮົາໄດ້ປະຕິບັດມານີ້ ແນ່ນອນແຫຼະ ມັນກໍບໍ່ສາມາດປາສະຈາກໄດ້ຂໍ້ຫຍຸ້ງຍາກທີ່ອັນພວກເຮົາໄດ້ພົບພໍ້ມາ ມີອັນໃດເຈົ້າ? ເຈົ້າ, ຖືວ່າການປະຕິບັດໜ້າທີ່ວຽກງານເນາະ ຂອງກຳມາທິການຍຸຕິທຳ ກໍຄືສະພາແຫ່ງຊາດ ກໍຄືໂຄສົກໄດ້ເວົ້າມາເນາະ ມີທັງຂໍ້ສະດວກ ແລະ ກະຂໍ້ຫຍຸ້ງຍາກ. ແຕ່ອັນຂໍ້ສະດວກພື້ນຖານແລ້ວເນາະ ໃນການຈັດຕັ້ງປະຕິບັດໜ້າທີ່ວຽກງານຜ່ານມາ ໂດຍສະເພາະແມ່ນພວກເຮົາເຮັດວຽກຢູ່ຂົງເຂດຍຸຕິທຳ ເຈົ້າ ກໍແມ່ນພວກເຮົາ ອັນສະດວກກໍແມ່ນພວກເຮົາມີລັດຖະທຳມະນູນ ມີກົດໝາຍ ມີນິຕິກຳໃຕ້ກົດໝາຍ ແລ້ວກໍມີມະຕິຂອງສະພາແຫ່ງຊາດນີ້ເປັນບ່ອນອີງພື້ນຖານທີ່ໜັກແໜ້ນໃຫ້ແກ່ການເຄື່ອນໄຫວວຽກງານຂອງກຳມາທິການພວກເຮົາ. ລວມເຖິງວ່າການຈັດຕັ້ງປະຕິບັດໜ້າທີ່ວຽກງານຂອງກຳມາທິການຍຸຕິທຳຢູ່ສະພາແຫ່ງຊາດ ກໍຄືຄະນະກຳມະການເນາະ ຍຸຕິທຳຢູ່ໃນຂັ້ນທ້ອງຖິ່ນ ແລະ ອັນທີສອງເນາະ ອັນສະດວກຂອງເຮົາກໍຖືວ່າມີກົງຈັກການຈັດຕັ້ງ ມີບຸກຄະລາກອນເນາະ ທີ່ເຮັດວຽກຢູ່ໃນຂົງເຂດຍຸຕິທຳນີ້ກໍຄ່ອນຂ້າງວ່າເປັນລະບົບ ແລ້ວກໍມີບຸກຄະລາກອນທີ່ມີຄວາມສາມາດ, ມີຄວາມຮູ້ ແລ້ວກໍມີຄວາມພ້ອມໃນລະດັບອັນແນ່ນອນ ໃຫ້ແກ່ການປະຕິບັດໜ້າທີ່ວຽກງານຂອງຕົນ ໄດ້ມີຜົນສຳເລັດເປັນຢ່າງດີ ຄືດັ່ງໄດ້ກ່າວມາຂ້າງເທິງ. ແລະ ບັນຫາສຳຄັນໜຶ່ງອີກ, ບັນຫາທີສາມທີ່ພວກເຮົາມີຄວາມສະດວກ ກໍແມ່ນໄດ້ຮັບການຮ່ວມມືເນາະ ເປັນໃຈເນາະ ໃຫ້ຄວາມສະດວກ, ເອື້ອອຳນວຍຄວາມສະດວກຕ່າງໆ ໃຫ້ແກ່ການເຄື່ອນໄຫວຂອງກຳມາທິການຍຸຕິທຳນີ້ ຈາກບັນດາກຳມະການເນາະ, ຈາກບັນດາກຳມາທິການຢູ່ສະພາແຫ່ງຊາດເນາະ, ບັນດາຄະນະກຳມະການຢູ່ໃນສະພາຂັ້ນທ້ອງຖິ່ນ, ຈາກບັນດາຂະແໜງການຢູ່ໃນຂັ້ນສູນກາງ ແລະ ທ້ອງຖິ່ນ, ລວມເຖິງການຮ່ວມມືເນາະ, ການສະໜັບສະໜູນຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ, ຈຶ່ງເຮັດໃຫ້ວຽກງານໃນຂົງເຂດຍຸຕິທຳພວກເຮົານີ້ສາມາດເນາະ ປະຕິບັດຕາມພາລະບົດບາດເນາະ, ສິດໜ້າທີ່ທີ່ກຳນົດໄວ້ໃນກົດໝາຍ. ເຈົ້າ. ແຕ່ໄປພ້ອມກັນນັ້ນ ພວກເຮົາກໍບໍ່ປາສະຈາກໄດ້ເນາະ ຂໍ້ຄົງຄ້າງເນາະ ແລະກະຂໍ້ຫຍຸ້ງຍາກຫຼາຍປະການທີ່ພວກເຮົາຈະຕ້ອງໄດ້ພ້ອມກັນຊອກຫາວິທີການໃນການແກ້ໄຂໃນຕໍ່ໜ້າ ເປັນຕົ້ນແມ່ນຄວາມຮັບຮູ້, ຄວາມເຂົ້າໃຈເນາະ ຂອງສັງຄົມຕໍ່ວຽກງານໃນຂົງເຂດພວກເຮົານີ້ກໍບໍ່ທັນກວ້າງເລິກພໍເທົ່າໃດ. ສະຕິເນາະ ເຄົາລົບເນາະ ແລະ ປະຕິບັດກົດໝາຍຂອງປະຊາຊົນ ຂອງພົນລະເມືອງພວກເຮົານີ້ກໍຍັງຈຳນວນໜຶ່ງເນາະ ກໍບໍ່ທັນສູງ ແລ້ວກໍເຮັດໃຫ້ມີປາກົດການຫຍໍ້ທໍ້ໃນສັງຄົມນີ້ເກີດຂຶ້ນຢູ່ຢ່າງຕໍ່ເນື່ອງ. ແລະ ໄປພ້ອມກັນນັ້ນເນາະ ຄວາມຮັບຮູ້ຄວາມເຂົ້າໃຈຂອງສັງຄົມເນາະ ຕໍ່ການດຳເນີນຄະດີຕາມຂະບວນຍຸຕິທຳນີ້ກໍບໍ່ທັນເລິກເຊິ່ງ ຈຶ່ງເຮັດໃຫ້ມີການຮ້ອງທຸກ ເຈົ້າ ເນາະ ຂອງພົນລະເມືອງນີ້ເນາະ ບາງຄັ້ງກໍບໍ່ໄປຕາມຂັ້ນຕອນຂອງກົດໝາຍທີ່ໄດ້ກຳນົດ ຫຼືວ່າການແກ້ໄຂຄຳຮ້ອງທຸກເນາະ ເຊິ່ງມີຄຳສະເໜີ, ຄຳຮ້ອງຟ້ອງ, ຄຳຮ້ອງຂໍຄວາມເປັນທຳຂອງປະຊາຊົນຕໍ່ອົງການທີ່ກ່ຽວຂ້ອງຕ່າງໆ. ສະນັ້ນ ໃນເມື່ອຍື່ນເຖິງອົງການທີ່ກ່ຽວຂ້ອງຕ່າງໆນັ້ນແລ້ວເນາະ ກໍການແກ້ໄຂເນາະ ບາງຄັ້ງໃນການປະສານສົມທົບລະຫວ່າງພາກສ່ວນທີ່ກ່ຽວຂ້ອງຕ່າງໆນີ້ກໍບໍ່ທັນໄດ້ດີເທົ່າທີ່ຄວນ ເຮັດໃຫ້ການແກ້ໄຂບັນຫາບາງຄັ້ງກໍບໍ່ທັນເປັນເອກະພາບ ຫຼືວ່າບາງຄັ້ງກໍແກ້ໄຂບໍ່ໄປຕາມພາລະບົດບາດສິດຂອບເຂດຂອງຕົວເອງ. ອັນນີ້ກໍຍັງປາກົດມີບັນຫານັ້ນຢູ່ໃນໄລຍະຜ່ານມາເນາະ. ແລະ ບັນຫາໜຶ່ງອີກເນາະ ຄວາມເຂົ້າໃຈຂອງປະຊາຊົນ ຂອງພົນລະເມືອງ ບາງຄັ້ງກໍຂອງບາງອົງການເນາະ ຕໍ່ບົດບາດຂອງສະພາແຫ່ງຊາດໃນການຄົ້ນຄວ້າພິຈາລະນາແກ້ໄຂຄຳຮ້ອງຂໍຄວາມເປັນທຳນີ້ເນາະ, ຫຼາຍຄົນຍັງເຂົ້າໃຈວ່າສະພາແຫ່ງຊາດນີ້ເປັນບ່ອນຕັດສິນສຸດທ້າຍ. ສະນັ້ນເຮັດໃຫ້ປະຊາຊົນເນາະ ພົນລະເມືອງເຮົານີ້ກໍຍື່ນຄຳຮ້ອງເຂົ້າມາຫາສະພາແຫ່ງຊາດຫຼາຍຄັ້ງຫຼາຍຫົນ ເປັນອັນທີ່ບໍ່ສິ້ນສຸດເນາະ. ຊຶ່ງວ່າໃນຕົວຈິງແລ້ວເນາະ ສະພາແຫ່ງຊາດຂອງເຮົານີ້ ໂດຍສະເພາະຄະນະປະຈຳສະພາແຫ່ງຊາດນີ້ ຈະແມ່ນເຮັດພາລະບົດບາດເນາະ ໃນການຕິດຕາມກວດກາແກ້ໄຂຄຳຮ້ອງທຸກຂອງອົງການທີ່ກ່ຽວຂ້ອງ ໂດຍຜ່ານການຮັບ ແລະ ພິຈາລະນາຄຳຮ້ອງຂໍຄວາມເປັນທຳຂອງປະຊາຊົນ ແລ້ວສະເໜີໃຫ້ພາກສ່ວນກ່ຽວຂ້ອງເປັນຜູ້ແກ້ໄຂ, ຫາກບໍ່ແມ່ນວ່າສະພານີ້ເປັນອົງການແກ້ໄຂ. ສະນັ້ນຈຸດນີ້ຈຶ່ງເຮັດໃຫ້ຫຼາຍຄົນເຂົ້າໃຈວ່າສະພານີ້ເປັນບ່ອນແກ້ໄຂສຸດທ້າຍ ແລ້ວກໍຍື່ນເຂົ້າມາເນາະ ຄຳຮ້ອງໃຫ້ຍື່ນເຂົ້າມາ. ສະນັ້ນຈຸດນີ້ກໍເປັນອັນໜຶ່ງທີ່ວ່າສະພາແຫ່ງຊາດຂອງເຮົາກໍຈະໄດ້ເອົາໃຈໃສ່ໃນການໂຄສະນາເຜີຍແຜ່ເນາະ ກົດໝາຍ ໂດຍສະເພາະແມ່ນກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກ, ກົດໝາຍວ່າດ້ວຍສະພາແຫ່ງຊາດ, ກົດໝາຍວ່າດ້ວຍສະພາປະຊາຊົນຂັ້ນທ້ອງຖິ່ນ ໃຫ້ພໍ່ແມ່ປະຊາຊົນ ກໍຄືທົ່ວສັງຄົມນີ້ມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງຕື່ມອີກ, ຈຶ່ງຈະບໍ່ມີຄວາມເຂົ້າໃຈທີ່ບໍ່ຖືກຕ້ອງວ່າ ສະພາແຫ່ງຊາດເນາະ ເປັນບ່ອນຕັດສິນສຸດທ້າຍ, ແຕ່ຄວາມຈິງມັນບໍ່ແມ່ນອັນນັ້ນເນາະ. ພວກເຮົາເປັນຜູ້ຕິດຕາມກວດກາເນາະ ການແກ້ໄຂຄຳຮ້ອງທຸກຂອງອົງການກ່ຽວຂ້ອງເນາະ ໂດຍຜ່ານຄຳສະເໜີຄຳຮ້ອງທຸກຂອງປະຊາຊົນນັ້ນ ແລະ ສະພາແຫ່ງຊາດພວກເຮົາຫັ້ນມີໜ້າທີ່ໃນການຄົ້ນຄວ້າ ສະເໜີວິທີການ ແລະ ມາດຕະການໃຫ້ພາກສ່ວນກ່ຽວຂ້ອງເນາະ ເປັນຜູ້ແກ້ໄຂຕໍ່ຄຳຮ້ອງທຸກຂອງປະຊາຊົນ. ຈະແຈ້ງ ຖ້າຕັ້ງໃຈຟັງຕັ້ງແຕ່ຫົວທີ ຖືວ່າກຳມາທິການພວກເຮົາໄດ້ເຮັດໜ້າທີ່ແບບນີ້ນະ ໃນການທີ່ຈະຕິດຕາມກວດກາຕ່າງໆຫັ້ນນະ. ແນ່ນອນແຫຼະ ເມື່ອເວົ້າເຖິງວຽກງານຢູ່ໃນສະພາແຫ່ງຊາດ ໃນວາລະການດຳເນີນກອງປະຊຸມໃນຄັ້ງນີ້ ກໍຊິໄດ້ມີການປະກອບຄວາມເຫັນຫຼາຍອັນ, ແຕ່ໃນນີ້ກໍມີບົດລາຍງານຂອງສານປະຊາຊົນສູງສຸດ ແລະ ກໍໄອຍະການປະຊາຊົນສູງສຸດ ກ່ຽວກັບການເຄື່ອນໄຫວຂອງທ່ານ. ຢາກຮູ້ວ່າເຮົາຊິມີການເຄື່ອນໄຫວແນວໃດສຳລັບປີ 2024 ນີ້ ແລ້ວກະແຜນໃນຕໍ່ໜ້າເດ ເປັນຈັ່ງໃດຕື່ມອີກເຈົ້າ? ເຈົ້າ ຖືວ່າກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ນີ້ ກໍຈະໄດ້ມີການພິຈາລະນາເນາະ ຮັບຮອງເອົາການລາຍງານເນາະ ຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດເນາະ ກ່ຽວກັບການເຄື່ອນໄຫວວຽກງານປະຈຳປີ 2024 ແລະ ທິດທາງປະຈຳປີ 2025 ຊຶ່ງລາຍລະອຽດ ຂ້າພະເຈົ້າຄິດວ່າທ່ານຜູ້ຊົມທາງບ້ານກໍຈະໄດ້ຕິດຕາມຮັບຊົມເນາະ ການຖ່າຍທອດສົດຂອງໂທລະພາບໃນຂອບເຂດທົ່ວປະເທດແລ້ວ ແລະ ກໍໄດ້ມີບົດນະ ອອກຂ່າວຂອງທາງອົງການໄອຍະການປະຊາຊົນສູງສຸດ ກໍຄືສານປະຊາຊົນສູງສຸດເນາະ. ຖືວ່າພວກຂ້າພະເຈົ້າກໍແມ່ນເປັນພາກສ່ວນໜຶ່ງທີ່ເຮັດວຽກຢ່າງໃກ້ຊິດກັບທາງສານປະຊາຊົນສູງສຸດ ກໍຄືອົງການໄອຍະການປະຊາຊົນສູງສຸດ ຖືວ່າຈະໄດ້ພ້ອມກັນສຸມໃສ່ເນາະ ຈັດຕັ້ງປະຕິບັດໜ້າທີ່ວຽກງານທີ່ກຳນົດໄວ້ໃນປີ 2025 ເຊິ່ງເປັນປີມ້ວນທ້າຍໃນການຈັດຕັ້ງປະຕິບັດມະຕິກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 9 ວ່າເຮັດແນວໃດເນາະ ບັນດາຄາດໝາຍສູ້ຊົນທີ່ວາງໄວ້ນັ້ນ ກໍຈະພ້ອມກັນພະຍາຍາມເນາະ ຊຸກຍູ້ຊ່ວຍເຫຼືອເຊິ່ງກັນແລະກັນນີ້ ໃຫ້ສຳເລັດຜົນຕາມຄາດໝາຍທີ່ວາງໄວ້ເຈົ້າ. ກໍຕ້ອງຂໍຂອບໃຈທ່ານຫຼາຍໆ ທີ່ສະຫຼະເວລາມາໃຫ້ສຳພາດໃນລາຍການພວກເຮົາ ແລະ ກໍໃຫ້ຄວາມກະຈ່າງແຈ້ງກ່ຽວກັບວຽກງານໃນກຳມາທິການຍຸຕິທຳຂອງທ່ານ. ກໍຫວັງວ່າໂອກາດໜ້າຈະໄດ້ມີການສຳພາດຕື່ມອີກ. ອັນເນື່ອງມາຈາກວ່າເວລາພວກເຮົາກໍມີຈຳກັດ, ພວກເຮົາຈະຈາກກັນໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບວັນນີ້ ຂ້າພະເຈົ້າ ແລະ ແຂກຮັບເຊີນ ລາທ່ານຜູ້ຊົມໄປກ່ອນ. ສະບາຍດີ.